ມື້ນີ້ບໍ່ໄດ້ເຂົ້າສວນ. ມື້ນີ້ກໍເປັນວັນທີ 1 ວັນທີ 1 ອາດຈະເປັນວັນຢຸດຂອງໃຜຫຼາຍໆຄົນ. ໜຶ່ງໃນນັ້ນກໍເປັນຂັນທຸກຄົນເອີຍ ທີ່ຢຸດເນາະ. ຢຸດງານມື້ນີ້ກໍເຂົ້າວັດຄືເກົ່າເດີຈ້າ. ເຂົ້າວັດທຳບຸນເດືອນລະເທື່ອ. ເປັນວັດທີ່ຄົນລາວມັກໄປທຳບຸນຫຼາຍທີ່ສຸດເລີຍກໍວ່າໄດ້. ແກ້ງທີ່ເຮົາໄປທັງໝົດກໍຄືຫົກຄົນເນາະ. ຄົນທີຫົກກໍຄືທ້າວນ້ອຍໆເພິ່ນນັ້ນລະ ຕົວແສບສຸດ. ມື້ທີ່ໄປຄົນບໍ່ຄ່ອຍຫຼາຍປານໃດເນາະ. ມາເດືອນທີ່ແລ້ວນະ ປາດ ຄົນນະໂຄດຫຼາຍເລີຍທຸກຄົນເອີຍ. ໝ່ອງຈອດລົດເກືອບບໍ່ມີເດີ ໄປເດືອນທີ່ແລ້ວນະ. ຫຼັງຈາກນັ້ນພວກເຮົາກໍຈະຍ່າງໄປລໍຂຶ້ນລິບທຸກຄົນ ຂ້າງໜ້າເລີຍເນາະ. ນີ້ທຸກຄົນ ຂຶ້ນລິບແລ້ວເນາະທຸກຄົນ. ຄົນກໍຄືເຕັມເລີຍເນາະ. ນີ້ ຫຼັງຈາກທີ່ໄຫວ້ພະສັງຄະທານເສັດແລ້ວ ທ້າວນ້ອຍໆເພິ່ນນະກໍຢາກໃຫ້ອາຫານປາເນາະ ພໍ່ເພິ່ນກໍເລີຍພາໄປໃຫ້ອາຫານປາ. ປາດ ປານະທຸກຄົນ ມີແຕ່ໂຕໃຫຍ່ໆ ເປັນຕາຢາກຈັບໄປຍ່າງຈັກໂຕ. ທ້າວນ້ອຍໆເພິ່ນນະກໍບໍ່ໄດ້ຢາກກັບເລີຍເດ້ຫາທຸກຄົນເອີຍ ເພາະວ່າເພິ່ນສະໜຸກກັບການໃຫ້ອາຫານປາ ໃຫ້ອາຫານເຕົ່າເນາະ. ເພິ່ນບອກວ່າຢ່າມາຈັບ ດຽວຢືນເອງ ວ່າຊັ້ນ.